ໂດຍ ຂອບໃຈ. ໂດຍ ມັນກະລວມເນາະ ມີທັງຊີ້ນແດ່ ກະດູກແດ່ຫັ້ນແຫຼະ. ໂດຍ ສະບາຍດີ ສະຫວັດດີ FC ເດີ ບໍ່ວ່າຊິຢູ່ຝັ່ງລາວ ຝັ່ງໄທ ຫຼືຢູ່ຕ່າງປະເທດ ຍິນດີຕ້ອນຮັບທຸກຄົນ ຫຼືວ່າທຸກທ່ານເນາະ ເຂົ້າສູ່ທາງຊ່ອງຢູທູບຂອງສາວບຸນປຽງສາວລາວ. ໂດຍ ເປີດພາບມາມື້ນີ້ກະຢູ່ກັບບັນຍາກາດຍາມບ່າຍທຸກຄົນເອີຍ. ມື້ນີ້ທາງສາວບຸນປຽງກະ ໂອ້ຍ ໄດ້ຮັບໜ້າທີ່ອີກແລ້ວທຸກຄົນ ເປັນມື້ທີ່ວ່າດີມົກດີໃຈອີກມື້ໜຶ່ງເນາະ ເພາະວ່າທາງສາວບຸນປຽງກະໄດ້ຮັບໜ້າທີ່ໃຫ້ເປັນສະພານບຸນ ຫຼືວ່າສະພານຮັກໃຫ້ທາງຜູ້ໃຫຍ່ໃຈດີ. ຜູ້ໃຫຍ່ຄົນນີ້ເພິ່ນກະຢູ່ທາງຕ່າງປະເທດເນາະ ເປັນຜູ້ໃຫຍ່ທີ່ວ່າຄອຍຊັບພອດສາວບຸນປຽງຕະຫຼອດມາ ແລະ ມື້ນີ້ເພິ່ນກະເລີຍວ່າໃຫ້ສາວບຸນປຽງມາເປັນສະພານບຸນໃຫ້ເພິ່ນ. ເພິ່ນຢູ່ໄກເນາະ ແຕ່ວ່າເພິ່ນກະໃຈດີ ຢາກທຳບຸນເນາະ ຢາກຊ່ວຍເຫຼືອຄົນທີ່ວ່າບໍ່ທັນມີໂອກາດວ່າຊັ້ນຊະ. ໂດຍ ແລະ ເພິ່ນກະໄດ້ຝາກເງິນມາເປັນຈຳນວນເງິນ 200 ດອນລາເນາະ ເພື່ອທີ່ຈະໃຫ້ທາງສາວບຸນປຽງນຳເອົາໄປໃຫ້ສາວໂສດຄົນນີ້. ເຊິ່ງສາວໂສດຄົນນີ້ກະຄືຫຼາຍຄົນຄືຊິຮູ້ຈັກເພິ່ນແລ້ວທຸກຄົນເອີຍ. ເພິ່ນກະໄດ້ຝາກມາຊ່ອຍໃຫ້ນ້ອງເພິ່ນໄດ້ໄປ ຊິວ່າໃດ ຜ່ອນລົດເນາະ ຜ່ອນລົດ ຫຼືວ່າຖອກງວດລົດໃນເດືອນນີ້. ເດືອນໜຶ່ງເນາະ ນ້ອງເພິ່ນຈະຖອກຢູ່ 5,000 ບາດທຸກຄົນເອີຍ ແລະ ເພິ່ນກະໄດ້ຝາກມາ 200 ດອນລາເນາະ ກະຈະຕົກຢູ່ 6,000 ບາດ. ໂດຍ ແນວໃດກ່ອນອື່ນທາງສາວບຸນປຽງກະຕ້ອງຂອບມົກຂອບໃຈອ້າຍຫຼາຍໆເດີເນາະ ທີ່ວ່າໃຫ້ສາວບຸນປຽງເປັນສະພານບຸນໃຫ້ໃນມື້ນີ້. ຂໍໃຫ້ອ້າຍຢູ່ດີມີແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີເດີ. ໄປມາທາງໃດກະຂໍໃຫ້ມີແຕ່ຄົນຮັກຄົນແພງ ເດີນທາງກະຂໍໃຫ້ຕະຫຼອດປອດໄພ ທຳມາຄ້າຂາຍຫຍັງກະຂໍໃຫ້ຂຶ້ນໃຫ້ເກີນ ຂໍໃຫ້ລ່ຳໃຫ້ລວຍກວ່າເກົ່າເດີອ້າຍເດີ. ເງິນໄຫຼນອງທອງໄຫຼມາຫຼາຍໆກວ່າເກົ່າອ້າຍເອີຍ ສາທຸ. ແລະກະຂໍໃຫ້ອ້າຍເພິ່ນປະສົບຜົນສຳເລັດໃນໜ້າທີ່ວຽກງານ ປາດຖະໜາສິ່ງໃດກະຂໍໃຫ້ໄດ້ດັ່ງຄວາມມຸ່ງມາດປາດຖະໜາ. ຂໍໃຫ້ອ້າຍສົມຫວັງໃນຄວາມຮັກໄວໆເດີອ້າຍເດີ. ຂໍໃຫ້ເຈີຄົນທີ່ວ່າເພິ່ນຮັກອ້າຍແທ້ໆເນາະ ຮັກໃນຕົວຕົນຂອງອ້າຍ ແລະກະເຈີຄົນທີ່ວ່າອ້າຍຮັກເພິ່ນນຳ. ໂດຍ ສາທຸ. ສຳລັບ ຊິວ່າໃດ ທາງເຮົາກະຈະໄດ້ຕຽມຕົວເດີນທາງກັນເລີຍເນາະ ແລະກະຂອບມຸກຂອບໃຈ FC ທີ່ວ່າຄອຍຕິດຕາມຮັບຊົມ ແລະກະເປັນກຳລັງແຮງໃຈໃຫ້ສາວບຸນປຽງຕະຫຼອດມາເດີ. ປີໃໝ່ນີ້ກະຂໍໃຫ້ FC ທຸກທ່ານຢູ່ດີມີແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ເຮັງໆ ປັງໆ ລ່ຳໆ ລວຍໆ ເດີ ສາທຸ. ໂດຍ ແນວໃດກະເຂົ້າໄປໂອ້ໄປລົມກັບສາວໂສດຄົນນີ້ກັນກ່ອນ. ຝາກກົດໄລ ກົດແຊ ກົດຕິດຕາມໃຫ້ສາວບຸນປຽງແດ່ເດີເນາະ. ຖ້າຫາກວ່າຄຳເວົ້າຄຳຈາ ຫຼືວ່າພຶດຕິກຳໃດບໍ່ເໝາະສົມ ທາງສາວບຸນປຽງກະຕ້ອງຂໍໂທດໄວ້ກ່ອນເດີທຸກຄົນເດີ. ໂດຍ ມີຫຍັງກະສາມາດທັກຫາທາງສາວບຸນປຽງໄດ້ເນາະ. ສຳລັບ FC ຄົນໃດທີ່ວ່າຢາກໃຫ້ສາວບຸນປຽງເປັນສະພານໃຫ້ ກະຍິນດີຄືກັນເນາະ ກະສາມາດທັກມາໄດ້ ທາງເຮົາກະຍິນດີ ແລະກະດີໃຈເນາະ ຖ້າວ່າເພິ່ນໃຫ້ເຮົາເປັນສະພານໃຫ້. ໂດຍ ສະບາຍດີ. ໂດຍ ສະບາຍດີ. ໂດຍ ເປີດພາບມາຢູ່ກັບນ້ອງອຸໄທເນາະ. ໂດຍ. ກະຫຼັງຈາກທີ່ວ່າມາຖ່າຍທຳເພິ່ນມື້ນັ້ນ ກະຄືບໍ່ໄດ້ມາຫາເກືອບວ່າເດືອນແມ່ນບໍ່ນ້ອງລະ? ແມ່ນ. ເປັນແນວໃດ ແບບວ່າມີຄົນແບບເຂົ້າມາທັກ ເຂົ້າມາຄຸຍຢູ່ບໍ່? ມີຢູ່ຄົນໜຶ່ງ. ຄົນໜຶ່ງວ່າຊັ້ນ. ເຮົາວ່າມີ ແຕ່ວ່າເຮົາຍັງບໍ່ໄດ້ໄປສະໝັກວຽກ ເຮົາກະຍັງວ່າງມື້ນີ້. ໂອ້ ເຈົ້າກຳລັງຊິໄປສະໝັກວຽກບໍ? ແມ່ນ. ໂດຍ ຄິດວ່າຊິໄປສະໝັກວຽກຫຍັງນ້ອງລະ? ຊິໄປເຮັດໂຮງງານຕຸກກະຕາ. ກະມີຄວາມຕັ້ງໃຈວ່າຢາກໄປເຮັດງານແລ້ວຕອນນີ້ເນາະ. ແມ່ນ. ໂດຍ ຊິລອງໄປສະໝັກເບິ່ງບໍ່ແນ? ແມ່ນ ຊິລອງໄປສະໝັກເບິ່ງວ່າເພິ່ນຊິຮັບຄົນບໍ່. ໂອ້ ຍັງບໍ່ທັນຮູ້ວ່າຊິໄດ້ຫຼືບໍ່ໄດ້ອັນນີ້ເນາະ. ແມ່ນ. ກຳລັງຊິລອງໄປສະໝັກວຽກວ່າຊັ້ນທຸກຄົນ. ກະແນວໃດກະດີໃຈທີ່ວ່ານ້ອງເພິ່ນແບບວ່າຢາກເຮັດວຽກເຮັດງານເນາະ ບັດນີ້. ໂດຍ. ອັນແມ່ເຖົ້ານີ້ແບບວ່າມີທາງອອກແລ້ວບໍ່ແມ່ເຖົ້າ? ໄປເບິ່ງ. ກະຍັງ ເຮົາກະໄປກະໜ້າຊິບໍ່ໄດ້ໂອ້ 5 ໂມງກະມາ. ສົມມຸດວ່າແບບວ່າເຮົາຊື້ແນວຢູ່ແນວກິນໃຫ້ເພິ່ນ ແບບໃສ່ຕູ້ເຢັນໄວ້ ແບບບໍ່ຕ້ອງໃຫ້ເພິ່ນອອກຈາກເຮືອນຈັ່ງຊີ້ ໄດ້ບໍ່? ໄດ້. ກະມີແຕ່ເພິ່ນກະຖາມຢູ່ເນາະ ທາງຜູ້ໃຫຍ່ ເອື້ອຍເພິ່ນກໍຖາມຢູ່ວ່າ ຖ້າວ່າຊື້ແນວຢູ່ແນວກິນໄວ້ໃຫ້ແລ້ວ ໃຫ້ເຈົ້າໄປເຮັດວຽກເຮັດງານຈັ່ງຊີ້ນະ ເພິ່ນພໍຈະເອົາຕົວລອດໄດ້ບໍ່ໃນເຮືອນຫັ້ນນະ? ໂດຍ ໄດ້. ມື້ນີ້ກໍຖືວ່າ ຊິວ່າແນວ ເພິ່ນກໍໃຫ້ມາຖາມເລື່ອງວຽກເລື່ອງງານແດ່ເນາະ ແຕ່ກໍເພິ່ນຊິໄປສະໝັກວຽກແລ້ວຕອນນີ້. ສົມມຸດບໍ່ໄດ້ໂຮງງານຕຸກກະຕານີ້ ກໍມີງານອື່ນອີກບໍ່ທີ່ວ່ານ້ອງຊິໄປສະໝັກ? ກໍມີຢູ່ ຄັນບໍ່ໄດ້ກໍຊິລອງໄປສະໝັກເບິ່ງແຖວນັ້ນລະ ວ່າເພິ່ນຊິຮັບບໍ່. ໂດຍ ໂຮງງານຕຸກກະຕານີ້ ຄັນວ່າໄດ້ເຂົ້າ ເຂົາເຈົ້າມາຮັບມາສົ່ງບໍ່ ຫຼືວ່າເຮົາໄປເອງ? ໄປເອງ. ນ້ຳມັນລົດໂຕເອງບໍ່ ຫຼືວ່າເພິ່ນຈ່າຍໃຫ້ເລີຍ? ກະນ້ຳມັນລົດໂຕເອງ ຄັນຮອດເດືອນພຸ້ນລະເພິ່ນຈັ່ງໄລ່ເອົາ. ຄັນແມ່ນວ່າເຮົາຂີ່ລົດເພິ່ນກະ ເພິ່ນກະຫັກເງິນເດືອນ. ຫັກຄ່ານ້ຳມັນ. ໂດຍ ກະຊິວ່າໃນ ກະຢາກສ່ຳກັນເນາະ ຄັນຂີ່ລົດໄປເອງກະບໍ່ຖືກຫັກເງິນ. ສົມມຸດວ່າ ໂດຍ ຂີ່ລົດຮັບສົ່ງທີ່ວ່າເພິ່ນມາສົ່ງກະຖືກຫັກເງິນປະມານນີ້. ແມ່ນ ຫັກຄ່ານ້ຳມັນ. ໄປເຮັດແຕ່ຈັກໂມງ ສົມມຸດວ່າໄດ້ເຂົ້ານີ້ນະ? ໄປກະ 7 ໂມງ 7 ໂມງປາຍ ເຂົ້າວຽກ 8 ໂມງເດ້. ໂດຍ ວຽກໂຕນີ້ນ້ອງຫຼ້າເຄີຍເຮັດແລ້ວບໍ່? ຍັງ ຍັງບໍ່ເຄີຍ. ໂຮງງານຕຸກກະຕາ ຢືນເຮັດບໍ່ ຫຼືວ່ານັ່ງເຮັດເນາະ? ແມ່ນ ກໍບໍ່ຮູ້ວ່າ ຍັງບໍ່ເຄີຍເຂົ້າໄປຈັກເທື່ອ ກໍເລີຍວ່າຊິລອງເບິ່ງ. ນ້ອງຫຼ້າເຫັນຢູ່ໃສຊະ ແບບເຂົາເຈົ້າປະກາດບໍ່? ເຫັນນະ ເພິ່ນເວົ້າວ່າເພິ່ນຮັບຄົນວ່າ ກໍເລີຍວ່າຢາກໄປກັບໝູ່. ເພິ່ນເອົາລົງແບບເຟສນີ້ບໍ່ ຫຼືວ່າໝູ່ເວົ້າປາກຕໍ່ປາກມາ? ແມ່ນ ໝູ່ເວົ້າ. ຄິດວ່າຈະໄປສະໝັກກັບໃຜນີ້? ໄປກັບນ້ອງເມ ເພິ່ນຊວນ. ໂດຍ ແນວໃດກໍຂໍໃຫ້ເພິ່ນໄດ້ງານເນາະ ຊິວ່າໄດ້ງານເຮັດວຽກເຮັດງານທຳວ່າຊັ້ນຊະເນາະ ພໍໄດ້ແບບເງິນໃຊ້ເງິນຈ່າຍປະມານນີ້ເນາະ. ໂດຍ. ຄືມື້ນີ້ກໍມາຖາມໄຖ່ເລື່ອງລາວຂອງນ້ອງເພິ່ນແດ່ ຫຼັງຈາກທີ່ເອື້ອຍເຂົ້າໄປຖ່າຍທຳ ແລ້ວກໍມີຄົນອື່ນອີກບໍ່ທີ່ວ່າເຂົ້າໄປຖ່າຍທຳນ້ອງຫຼ້າ? ບໍ່ມີ. ຄືທາງອອກກໍຄືຖ້າເພິ່ນໄດ້ເຮັດວຽກເນາະ ຖ້າຜູ້ໃຫຍ່ເພິ່ນຢາກຊ່ວຍກໍໜ້າຈະຊ່ວຍໄປໃນທາງແນວຢູ່ແນວກິນແມ່ຕູ້ເພິ່ນເນາະ ເພາະວ່າອອກໄປໄກກໍບໍ່ໄດ້ ວ່າເພິ່ນເບິ່ງບໍ່ເຫັນບໍ? ແມ່ນ ເພິ່ນກໍບໍ່ເຫັນຮຸ່ງປານໃດ. ຄັນຢູ່ໃນບ້ານໃນຫຍັງແຫຼະ ເຮົາກໍຊິນກັບແບບວ່າສະຖານທີ່ມັນແລ້ວເນາະ. ໂດຍ. ເພິ່ນກໍໄປເຂົ້າຫ້ອງນອກຫ້ອງນ້ຳບໍ ຫຼືວ່າຫາແນວຢູ່ແນວກິນໃນແບບເຮືອນໄດ້ຢູ່? ແມ່ນ ໄດ້ຢູ່. ນ້ອງ ແລະ ນ້ອງເຈົ້ານີ້ໄປຮຽນບໍ? ບໍ່ໄດ້ຮຽນ. ສົມມຸດວ່າເຈົ້າໄປເຮັດວຽກນີ້ ນ້ອງເຈົ້າຢູ່ກັບໃຜ? ຢູ່ກັບແມ່ເຖົ້າ. ເພິ່ນແບບພໍທີ່ຈະຮູ້ຄວາມແລ້ວບໍ່ນ້ອງລະ? ແມ່ນ ກະຮູ້ຢູ່ ກະລະວັງເອົາ ຢ້ານເພິ່ນຈະຫຼິ້ນຕະໄພ ເພາະວ່າຄວາມດື້. ແຕ່ວ່າກິນເຂົ້າກິນນ້ຳອີ່ຫຍັງແບບເປັນແລ້ວເນາະ ຈັກຄວາມແລ້ວ. ແມ່ນ. ນ້ອງຈັກຄົນກໍຈະວ່າມື້ນະ? ນ້ອງສອງຄົນ. ໂດຍ ເດືອນນີ້ນີ້ຄືວ່າໃກ້ຊິຮອດງວດລົດແລ້ວເນາະ. ແມ່ນ. ຄືວ່ານ້ອງໄປ ເອື້ອຍໄປສອບຖາມນ້ອງມື້ນັ້ນ ກໍຄືຖອກງວດລະ 5,000 ບາດເນາະ ນ້ອງລະ ແມ່ນບໍ່? ແມ່ນ. ເດືອນນີ້ມີເງິນໄປຖອກແລ້ວ? ຍັງ. ໂດຍ ກໍຄືມື້ນີ້ທາງເອື້ອຍກໍມາໃນຕາງໜ້າຜູ້ໃຫຍ່ເພິ່ນແດ່ເນາະ ອັນນີ້ເປັນຜູ້ໃຫຍ່ທາງອາເມລິກາວ່າຊັ້ນຊະ ແລະເພິ່ນກໍເລີຍວ່າ ຊິວ່າແນວ ເພິ່ນບໍ່ໄດ້ເຂົ້າມາຈີບນ້ອງດອກເນາະ ແຕ່ວ່າເພິ່ນຢາກຊ່ວຍເຫຼືອເຈົ້າ. ໂດຍ. ຢາກແບ່ງເບົາແບບຜ່ອນ ກໍບໍ່ຮູ້ວ່າຈະຊ່ອຍໄປໄດ້ປະມານຈັກເດືອນ ອັນນີ້ກໍຍັງບໍ່ທັນບອກເນາະນ້ອງຫຼ້າເນາະ. ໂດຍ. ຢ້ານນ້ອງແບບມີຄວາມຫວັງປະມານນີ້ນະ ເພິ່ນແບບວ່າເພິ່ນກໍຕິດຕາມນ້ອງຕະຫຼອດ ຕັ້ງແຕ່ນ້ອງພຸ້ນແຫຼະເນາະ ເລີ່ມເປີດຄລິບວ່າຊັ້ນຊະ. ໂດຍ. ແລະເດືອນນີ້ເພິ່ນກໍເລີຍວ່າໃຫ້ເອື້ອຍເອົາງວດລົດຈ່າຍ ຊິວ່າແນວ ເພິ່ນນະຈ່າຍງວດລົດໃຫ້ນ້ອງ ແລະໃຫ້ເອື້ອຍເອົາເງິນມາໃຫ້ເຈົ້າເນາະ ເພື່ອທີ່ຈະ ໂດຍ ເອົາໄປຈ່າຍງວດລົດວ່າຊັ້ນຊະ ກໍຄືຖ້າເປັນເງິນໂດລາກໍຊິຕົກຢູ່ 200 ດອນເນາະທຸກຄົນ ແຕ່ວ່າເອົາເປັນເງິນບາດກໍຊິໄດ້ຢູ່ 6,000 ບາດ. ໂດຍ. ເພາະວ່າຈະໄປຖອກເປັນເງິນບາດລະວ່ານ້ອງລະ? ແມ່ນ. ຖືກແລ້ວຊະເນາະ ຢ້ານວ່າເອົາມາຜິດ. ມີແຕ່ວ່າທາງສາວບຸນປຽງກໍຊິໄດ້ຂໍມອບເງິນໃຫ້ນ້ອງເພິ່ນກ່ອນ ເປັນຈຳນວນເງິນຢູ່ 6,000 ບາດເນາະ. ໂດຍ ຂອບໃຈ. ໂດຍ. ຮອດບໍ່ ຫົກໃບ? ໂດຍ. ໂດຍ. ກະແນວໃດກະໃຫ້ນ້ອງເພິ່ນຂອບບຸນຂອບຄຸນທາງຜູ້ໃຫຍ່ທີ່ວ່າເພິ່ນຊ່ວຍເຫຼືອມາເນາະ ຢູ່ທາງອາເມລິກາພຸ້ນແຫຼະນ້ອງລະ. ໂດຍ ຂອບບຸນຂອບຄຸນທີ່ຜູ້ໃຫຍ່ທີ່ຝາກເງິນມາຊ່ວຍເຫຼືອຄ່າລົດຂອງລູກເດີ. ຂໍໃຫ້ພໍ່ສຸຂະພາບແຂງແຮງ ລ່ຳລວຍຕະຫຼອດໄປ ຫາສິ່ງໃດກໍໃຫ້ໄດ້ສິ່ງນັ້ນດ້ວຍຄວາມມຸ່ງມາດປາດຖະໜາເດີ. ຂອບບຸນຂອບຄຸນ. ໂດຍ ດີໃຈຢູ່ບໍ່? ໂດຍ ດີໃຈ. ເພິ່ນກໍເຫຼືອມາໄວ້ໃຫ້ນ້ອງໃຊ້ 1000 ເນາະ. ໂດຍ. ປົກກະຕິກໍຄືແຕ່ລະເດືອນນີ້ແທບວ່າຈະບໍ່ໄດ້ເງິນໃຊ້ເລີຍ ມີແຕ່ຫາເງິນໄດ້ມາກໍໂຮມໃຫ້ຄ່າລົດຊີ້ບໍ່ນ້ອງລະ? ແມ່ນ. ເດືອນນີ້ກໍຖືວ່າກໍວິດໄປອີກເດືອນໜຶ່ງບໍ່? ໂດຍ. ໂດຍ ທີ່ຈິງແລ້ວອ້າຍເພິ່ນກໍຝາກມາດົນເຕີບເນາະ ແຕ່ອ້າຍເພິ່ນກໍວ່າປະມານເກັບໄວ້ກ່ອນ ປະມານໃກ້ຊິຮອດສິ້ນເດືອນແລ້ວຈັ່ງຕິດຕໍ່ຫານ້ອງເນາະ ໃຫ້ນ້ອງມາຮັບເງິນວ່າຊັ້ນຊະ. ໂດຍ. ເດືອນນີ້ກໍຄິດຢູ່ບໍ່ ແບບເຮົາຊິເອົາເງິນມາແຕ່ໃສເນາະ ແບບຜ່ອນຄ່າລົດຄ່າຫຍັງຈັ່ງຊີ້? ແມ່ນ ຄິດຢູ່. ສົມມຸດບໍ່ມີອີ່ຫຼີນີ້ກໍຕ້ອງເຮັດແນວໃດ ຕິດບໍ່? ແມ່ນ ກໍ 6000 ໄປ. ກໍຄືແບບວ່າເລື່ອນອັນຊິວ່ານະ ບໍລິສັດໄປ ຂໍຈ່າຍເປັນເດືອນໜ້າເດືອນຫຍັງຈັ່ງຊີ້. ຈະວ່າສົມມຸດວ່າເຮົາບໍ່ໄດ້ຈ່າຍປະມານຈັກເດືອນກໍເພິ່ນໃຫ້ອະນຸໂລມສູງສຸດນີ້ນະ? ໜ້າຈະ 3 ເດືອນເພິ່ນກໍເອົາໄປ. ເອົາຄືນເລີຍແມ່ນບໍ່ລົດ? ແມ່ນ. ສົມມຸດເພິ່ນເອົາລົດຄືນນີ້ ເງິນທີ່ເຮົາຜ່ອນໄປເພິ່ນຄືນເຮົາບໍ່? ບໍ່. ໂອ້ ກໍສູນເປົ່າເລີຍເນາະ. ແມ່ນ. ບໍ່ວ່າເຈົ້າຊິຫາເງິນມາຍາກລຳບາກແບບໃດ ກໍແລ້ວແຕ່ ແຕ່ວ່າເຈົ້າເຮັດບໍ່ໄດ້ກໍຄືຂ້ອຍເອົາໄປ. ແມ່ນ. ກໍປະມານນີ້ເນາະ ແລ້ວກໍມີທັງຊີ້ນນຳເນາະ ຊີ້ນເປັນຊີ້ນງົວ ເພາະວ່າໃກ້ຊິຮອດປີໃໝ່ ເພິ່ນກໍເລີຍວ່າເອົາຊີ້ນງົວໃຫ້ທາງນ້ອງເພິ່ນໄປເຮັດແນວຢູ່ແນວກິນແດ່ວ່າຊັ້ນ. ໂດຍ. ກິນໄດ້ຢູ່ບໍ່ແມ່ຕູ້ກະ? ໂດຍ ກິນໄດ້. ບໍ່ໄດ້ຄະລຳຊີ້ນເນາະ. ໂດຍ. ໂດຍ ມີແຕ່ວ່າກະເອົາເປັນຊີ້ນສົດເລີຍເນາະ ເພາະວ່າເພິ່ນກະເຮັດມື້ນີ້ແຫຼະ ເພິ່ນກະຄົວຢູ່ຄົວກິນມື້ນີ້ ແລ້ວກະເລີຍວ່າເອົາມາໃຫ້ນ້ອງເພິ່ນມື້ນີ້ນຳເນາະ ໄປເຮັດກິນເອງ. ໂດຍ. ໂດຍ ເກືອບວ່າ 2 ໂລກວ່າໆພຸ້ນແຫຼະນ້ອງຫຼ້າ ມັນກະລວມເນາະ ມີທັງຊີ້ນແດ່ ກະດູກແດ່ຫັ້ນແຫຼະ. ໂອ້ຍ ປົກກະຕິແລ້ວ ອັນ ສົມມຸດໄດ້ຊີ້ນໄດ້ປາມາເຮັດຫຍັງສູ່ແມ່ເຖົ້າກິນ? ລາງເທື່ອໄດ້ປາກະມີແຕ່ແກງ ແລ້ວກະປີ້ງ. ຄັນເປັນຊີ້ນໄຂ່ແບບນີ້ເດ ລາບບໍ່ ຫຼື? ລາງເທື່ອກະກ້ອຍ ແລ້ວກະຂົ້ວ ແລ້ວກະປີ້ງເອົາ. ເຮັດແບບຕາມໃຈມັກເນາະ. ແມ່ນ. ເປັນແນວໃດສະ ເລື່ອງຜູ້ບ່າວຜູ້ແພວ ກະແບບ ກະຍັງແບບວ່າເປີດຄືເກົ່າບໍ່? ໂດຍ. ເປີດຈົນກວ່າຊິມີຄົນທີ່ເຂົ້າມາບໍ່ນ້ອງລະ? ຄືແບບຜູ້ໃຫຍ່ເນາະ ທີ່ວ່າເພິ່ນຍື່ນມືເຂົ້າມາຊ່ອຍນີ້ ນ້ອງລະຢາກຄຸຍກັບເພິ່ນຢູ່ບໍ່? ໂດຍ. ຄິດວ່າ ຄຸຍກັບເພິ່ນຢູ່ ແບບເປັນຜູ້ໃຫຍ່ແບບພໍ່ຮັກ. ຢາກທຳຄວາມຮູ້ຈັກກັບເພິ່ນຢູ່ບໍ່? ໂດຍ. ເພາະວ່າຕອນນີ້ເພິ່ນຍັງບໍ່ໄດ້ທັກຫານ້ອງໃດ. ໂດຍ. ໂດຍ ເພິ່ນກະວ່າຄັນນ້ອງຢາກຮູ້ຈັກເນາະ ໃຫ້ນ້ອງທັກຫາປະມານນີ້ຫັ້ນນະ. ຄັນວ່າບໍ່ຢາກຮູ້ຈັກກະບໍ່ເປັນຫຍັງ ແຕ່ເພິ່ນກະຍິນດີຊ່ວຍ ແບບຊິຊ່ວຍດ້ວຍຄວາມເຕັມໃຈຈັ່ງຊີ້ນະນ້ອງລະ. ໂດຍ. ແຕ່ກະຄືເວົ້າຫັ້ນແຫຼະເນາະ ຊ່ອຍສ່ຳເພິ່ນຊ່ອຍໄດ້ ຍັງບໍ່ຮູ້ວ່າຈະຊ່ອຍໄດ້ຮອດມື້ໃດເນາະນ້ອງລະ. ໂດຍ. ໂດຍ ກະບໍ່ຢາກໃຫ້ນ້ອງເພິ່ນຄາດຫວັງປະມານນີ້ ກະຕົນເປັນທີ່ເພິ່ງແຫ່ງຕົນນຳເນາະ. ໂດຍ. ຄືນ້ອງຄິດນີ້ຖືກແລ້ວ ຕ້ອງໄປເຮັດງານເຮັດຫຍັງຈັ່ງຊີ້ ຕົນເປັນທີ່ເພິ່ງແຫ່ງຕົນເນາະ ແມ່ນບໍ່? ແມ່ນ. ມີແບບວ່າແຮງບັນດານໃຈບໍ່ ຫຼືວ່າມີອີ່ຫຍັງທີ່ເຮັດໃຫ້ເຮົາແບບຄິດຢາກໄປເຮັດງານແລ້ວນ້ອງລະ? ກະຢາກໄປແຕ່ດົນແລ້ວ ໄປຖາມ ແຕ່ວ່າຊ່ວງນັ້ນນະ ແບບຄົນເຕັມຫັ້ນນະ ເພິ່ນບໍ່ມີຄົນ ກໍເລີຍວ່າໂຈະໄປກ່ອນ. ສະແດງວ່າກະຫາງານຢູ່ອັນນີ້ເນາະ. ແມ່ນ. ບໍ່ໄດ້ແບບວ່າ ນ້ອງເພິ່ນກໍບໍ່ໄດ້ຕັ້ງໃຈວ່າຈະຢູ່ແຕ່ບ້ານເນາະ ກໍມີຄວາມກະຕືລືລົ້ນແບບໄປຖາມວຽກຖາມງານຢູ່. ໂດຍ. ແຕ່ຕອນນັ້ນກໍຄືບໍ່ໄດ້ເນາະ ໄປຖາມກໍ. ແມ່ນ ເພິ່ນວ່າຄົນເຕັມ ເພາະຄົນຫຼາຍແລ້ວ. ອໍ ມີແຕ່ແບບຄົນເຂົາມາແຕ່ວຽງຫັ້ນນະ ເຂົາມາເຮັດວຽກຢູ່ພີ້. ໄກບໍ່ນ້ອງຫຼ້າ ແບບເຮືອນເຮົາໄປບ່ອນເຮັດວຽກ? ບໍ່ ແຖວຕະຫຼາດໂລກ ໃກ້ໆກັນ. ຫ່າງກັນປະມານຈັກກິໂລ ຮູ້ຈັກບໍ່? ເຮົາກະຢູ່ແຖວຫຼັກ 9 ບ່ອນນັ້ນ ແຖວກະສິກອນເດ້. ຂີ່ອອກໄປນີ້ຮອດບໍ່ 30 ນາທີ? ແມ່ນ. ຮອດຢູ່ເນາະ. ບໍ່ໄກ ບໍ່ໄກ ພໍດີໄປວ່າຊັ້ນຊະ. ໂດຍ. ແບບເປັນວຽກໂຮງງານແບບນິຄອນຫຍັງຊີ້ ນ້ອງຫຼ້າບໍ່ໄດ້ໄປສະໝັກບໍ່? ບໍ່. ເປັນຫຍັງ? ເຮົາບໍ່ຮູ້ວ່າຢູ່ແຖວໃດ ເພາະມັນຫຼາຍໝ່ອງເດ້. ບໍ່ຮູ້ວ່າຢູ່ເຊໂນນີ້ເຂົາເຈົ້າໄປສົ່ງຮອດພະນັກງານຮອດສະຫວັນບໍ່ເນາະ ນີ້ກໍບໍ່ຮູ້ ແຕ່ວ່າໂຮງງານເຂົາເຈົ້ານີ້ຢູ່ອັນນີ້ ຢູ່ເຊໂນນີ້ເນາະນ້ອງຫຼ້າ ຢູ່ໃກ້ໂຮງຮຽນ ຊິວ່າໃດ ມ.ຕົ້ນບໍ? ມ.ຕົ້ນເຊໂນບໍ ຫຼືວ່າ ມສ ເຊໂນນີ້ແຫຼະ. ແຕ່ວ່າຢືນເນາະ ສົມມຸດເຮັດວຽກຢືນນີ້ ຊົງຊິເຮັດໄດ້ບໍ່? ກະໄດ້ຢູ່ ເຮົາກະເຄີຍເຮັດ. ເຄີຍເຮັດວຽກຫຍັງເນາະ ອັນທີ່ຢືນເຈົ້າ? ແບບວ່າຕັດຫຍິບແລ້ວກະຢືນນີ້ລະ ຢືນແບບແພັກເຄື່ອງ. ເບິດມື້ເບິດເວັນເລີຍບໍ? ແມ່ນ ຈົນຮອດພັກເບກ 12 ໂມງ. ແລ້ວກະຕອນແລງກະ 5 ໂມງ ຖ້າເຮົາໂອກະຈົນ ເຮົາໂອ 7 ໂມງກະຈົນຮອດ 7 ໂມງ. ກະເຄີຍຜ່ານມາເບິດເນາະ. ໂດຍ. ຍັງ ຊິວ່າໃດ ງວດລົດນີ້ຍັງປະມານຈັກປີເກາະ? ເຮົາວ່ານັດນຳເພິ່ນນະ 2 ປີ. ໂອ້ ນັດກັບເພິ່ນນະ 2 ປີ. ຕັ້ງແຕ່ເອົາມານີ້ໄດ້ຈັກເດືອນແລ້ວເກາະນ້ອງຫຼ້າ? ໄດ້ 4 ເດືອນນີ້ແລ້ວ. ກໍຍັງຢູ່ ຍັງຈັກເດືອນເນາະບາດນີ້? ເດືອນໜຶ່ງກັບ ບໍ່ແມ່ນ ປີໜຶ່ງກໍ 12 ເດືອນແລ້ວເດ້ເນາະ. ໂດຍ. ບັດນີ້ກໍຄືຫາກະໄດ້ແຕ່ 4 ເດືອນ ລວມທັງເດືອນນີ້ບໍ? ແມ່ນ. ອໍ ກໍໃໝ່ໆ ສົດໆ ຮ້ອນໆ ເນາະ. ໂດຍ. ສົດໆ ຮ້ອນໆ ເລີຍ ລົດເພິ່ນກະ ເປັນແນວໃດ ຂີ່ມ່ວນຢູ່ບໍ່ລະ? ໂດຍ ຂີ່ມ່ວນຢູ່. ຂັບເປັນຕັ້ງແຕ່ໃດມາບໍ່ ຫຼືຫາກະເລີ່ມຂັບ? ກະ ເຮົາກະບໍ່ໄດ້ເປັນ ມາເປັນຊ່ວງອັນ ບໍ່ຕຽງຊື້ລົດໄປໃຫ້ຕອນເຮັດເຮືອນ ຮຽນຂັບ. ມໍໄຊບໍ? ແມ່ນ. ບັດລົດຄັນນັ້ນຢູ່ໃສຊະນ້ອງ? ຢູ່ເຮືອນ. ກະຢູ່ເຮືອນຄືເກົ່າ. ເພາະວ່າໄປໄດ້ກະແຖວຕະຫຼາດ ຍັງໄປໄກບໍ່ໄດ້ເດ້ ຄັນນະ. ຄັນນີ້ບໍ ຫຼືຄັນນັ້ນ? ຄັນນັ້ນໂຕເກົ່າ ມັນໄປໄກບໍ່ໄດ້ ມັນຢາກເພ. ເພິ່ນເລີ່ມເກົ່າເລີ່ມແກ່ແລ້ວເນາະ. ໂດຍ ຄົນດຽວທີ່ທັກມາຫຼິ້ນນະ ເພິ່ນກໍຍັງຢູ່ຢູ່ບໍ່ຕອນນີ້? ໂດຍ ຍັງຢູ່ຢູ່. ເປັນຄົນລາວນີ້ບໍ່ນ້ອງລະ? ເພິ່ນເປັນຄົນໄທ. ເວລາແບບວ່າເອື້ອຍຖ່າຍທຳ ນ້ອງກໍເຂົ້າໄປເບິ່ງເຈົ້າໃນຊ່ອງເອື້ອຍຢູ່ບໍ່? ໂດຍ ເຂົ້າໄປເບິ່ງຢູ່. ກໍເຫັນແບບອ່ານຄອມເມັນຢູ່ບໍ່ນ້ອງລະ? ແມ່ນ ອ່ານຢູ່. ເວລາອ່ານແລ້ວຮູ້ສຶກແບບໃດນ້ອງລະ? ກະດີໃຈ. ເຫັນຄອມເມັນ ຄອມເມັນນີ້ຊິມີຢູ່ສອງແງ່ເນາະ ຄືມີໜຶ່ງກະດ້ານລົບເນາະ ສອງກະຄືດ້ານບວກເນາະນ້ອງລະ. ໂດຍ. ຄິດແນວໃດກັບແບບວ່າຄອມເມັນດ້ານລົບຈັ່ງຊີ້ນະ? ກະບໍ່ໄດ້ຄິດຫຍັງ ເພາະວ່າກະຊິນແລ້ວກັບເພິ່ນເວົ້າແບບນີ້ ກະແລ້ວແຕ່ເພິ່ນຫັ້ນນະ ເພິ່ນຢາກເວົ້າ ເພິ່ນຄິດແນວໃດກະແລ້ວແຕ່ ເຮົາບໍ່ຄິດນຳກະພໍ. ບໍ່ໄດ້ຮູ້ສຶກແບບຢາກຮ້າຍ ຫຼືວ່າຄຽດບໍ່? ບໍ່. ອໍ ກໍຄືປ່ອຍວາງແມ່ນບໍ່? ໂດຍ. ດີໆເນາະ ຄືນ້ອງຫຼ້າເພິ່ນອ່ານ ກໍຄືແບບວ່າປ່ອຍຜ່ານໄປ ຊິນແລ້ວວ່າຊັ້ນ. ໂດຍ. ສະແດງວ່າກໍເຈີມາຕະຫຼອດບໍ່? ແມ່ນ ເຈີມາຕະຫຼອດ. ເພາະວ່າເພິ່ນນັ້ນຊິນແລ້ວ ສະແດງວ່າມັນກະເຈີມາຫຼາຍພໍສົມຄວນເນາະ. ໂດຍ ມີແຕ່ວ່າທາງເຮົາກໍພິສູດຕົວເອງຫັ້ນແຫຼະເນາະ ຄືຖ້າເຮົາບໍ່ໄດ້ເປັນດັ່ງທີ່ເພິ່ນເວົ້າ ກະເຮົາກໍບໍ່ຕ້ອງໄປສົນໃຈເນາະນ້ອງລະ. ໂດຍ. ເວລາເຫັນຄອມເມັນລົບແລ້ວດີໃຈ ຄອມເມັນແບບບວກກໍດີໃຈບໍ? ໂດຍ. ກໍຍິ້ມກໍຫຍັງຢູ່ບໍ່ ເວລາເຮົາອ່ານອີ່ຫຍັງຈັ່ງຊີ້? ໂດຍ. ສະແດງວ່າຄົນໃດທີ່ຢາກ ຊິວ່າໃດ ຄອມເມັນຫານ້ອງນີ້ແມ່ນເຈົ້າເຫັນເບິດເນາະ ຢາກເວົ້າຫຍັງນີ້ແມ່ນເຈົ້າເຫັນເບິດ ສະແດງວ່າເວລາເຂົາຄອມເມັນນີ້ນະ. ໂດຍ. ຊົມເພິ່ນໜ້າຮົງໜ້າຮັກ ແນວນັ້ນແນວນີ້ ແມ່ນໄດ້ອ່ານເບິດທຸກຄົນເລີຍ. ໂອເຄທຸກຄົນ ມື້ນີ້ກໍຖືວ່າພາລະກິດຂອງສາວບຸນພຽງກໍສຳເລັດໄປເປັນທີ່ຮຽບຮ້ອຍເນາະທຸກຄົນເນາະ. ແນວໃດກໍຂອບມຸກຂອບໃຈທາງຜູ້ໃຫຍ່ເພິ່ນອີກເທື່ອໜຶ່ງ ທີ່ວ່າເອັນດູສົງສານເນາະ ແລະກໍຍື່ນມືເຂົ້າມາຊ່ອຍທາງນ້ອງອຸໄທ ແລະກໍໃຫ້ທາງສາວບຸນພຽງເປັນສະພານໃຫ້ໃນມື້ນີ້ຫັ້ນແຫຼະ. ໂດຍສຳລັບຄລິບນີ້ ທາງນ້ອງອຸໄທມີຫຍັງຢາກເພີ່ມເຕີມບໍ່? ໂດຍ ຢາກຂອບຄຸນ ຂອບຄຸນທີ່ວ່າຜູ້ໃຫຍ່ເພິ່ນຊ່ອຍເຫຼືອເຂົ້າມາໃນມື້ນີ້ ກະຂໍໃຫ້ເພິ່ນສຸຂະພາບແຂງແຮງ ໝັ້ນຍືນຕະຫຼອດໄປເດີ ຂອບຄຸນ ຂອບຄຸນ. ໂດຍ ສາທຸເນາະ. ໂດຍສຳລັບຄລິບນີ້ ທາງສາວບຸນພຽງ ແລະ ນ້ອງອຸໄທຈະໄດ້ຂໍໂຕໂຈະໄວ້ກ່ອນ ມື້ໜ້າມາລົມກັນໃໝ່ເນາະນ້ອງລະ. ໂດຍ ສະບາຍດີ. ສະບາຍດີ. ເມືອແລ້ວ.